ສະບາຍດີເດີລູກຊ່າງ. ອັນນີ້ນາຍຊ່າງ ອັນນີ້ລູກຊ່າງ ພີ່ນ້ອງເອີຍເນາະ. ເອົາເຫຼັກຊ່າງມາໃຫ້ແນວໃດ? ຫຼານໄປໃສລະ ຫຼານນະ? ເມືອແລ້ວ ເດືອນ 4 ແລ້ວກໍຊິຍາດແຍ່ງໄປກ່ອນ ຄັນວ່າພໍເປັນໄປໄດ້. ເຮືອນນ້ອງນ້ອຍກ່ອນເນາະ. ແມ່ນ ຕັ້ງເສົາໄວ້ແລ້ວ. ແມ່ນໆ ອັນເພິ່ນວ່າມື້ໃດນະພໍ່ຊ່າງ? ຍິນແຕ່ວ່າບ່າວປະທານປ້ອງວ່າ ບ່າວຕູນເພິ່ນເວົ້າວ່າ ມື້ເດືອນນີ້ແຫຼະ ກະເລີຍຄອຍເບິ່ງໃນຄລິບຫັ້ນ ກະເບິ່ງ ແລ້ວມາຖາມກັບບ່າວພັດໄຊວ່າວັນທີ 13 ບໍ່? 13 ຊິຮອດນີ້ບໍ່? ຄືວ່າ ຄານບໍ່? ວັນພຸດ ມື້ຮືພະຫັດແຫຼະ ໂອເຄແລ້ວ ຄັນແມ່ນວັນຄານຄັກແລ້ວ. ພະຫັດເນາະ ຖືກມື້ພະຫັດຍົກເນາະ. ແມ່ນ ກະຄັກແລ້ວ ຄັກແລ້ວ ວັນພະຫັດນີ້ພີ່ນ້ອງເອີຍເນາະ. ມີແຕ່ວັນພະຫັດກັບວັນຈັນບໍ່ ເຮືອນພໍ່ນີ້ ແມ່ນວ່າໃໝ່ ຄວາມໝາຍຂອງວ່າ ແມ່ນ ຄະແນນອັນເຈົ້າຊິມາເອົາລູກຂ້ອຍໄປ ແລ້ວເຈົ້າຕ້ອງຊື້ດິນຊື້ດອນໃຫ້ຂ້ອຍບໍ່? ເພິ່ງຫັ້ນແຫຼະ ຄັນຊິເວົ້າ ຢາກຂໍຄວາມຊ່ວຍເຫຼືອ ຢາກເພິ່ງ ບໍ່ແມ່ນດອກ ໝາຍຄວາມວ່າເອົາໄປແລ້ວຊິຊື້ໃຫ້ບໍ່? ເພິ່ນກໍຢາກເພິ່ງນະ ເວົ້າງ່າຍໆ ກະມີແຕ່ພໍ່ຊ່າງ ໂດຍ ມີແຕ່ເຈົ້າໄປຂຸດຂຸມໄວ້ຖ້າມື້ນີ້ບໍ່? ໄປເຄິ່ງໄປຫຍັງ ເຮັດລະອຽດໄວ້ ແມ່ນ ຄອກໝູມື້ນີ້ເນາະ. ແມ່ນ ເພື່ອໄມ້ຕອກຂອກຕາ ໂຕໃດມີ ໂຕໃດບໍ່ມີ ຕ້ອງກະກຽມ. ມີແຕ່ນັ້ນກະ ເງິນເຈົ້າຊິເລີ່ມງານມື້ນີ້ກະຂົນເຄື່ອງຂຶ້ນລົດເຮົາເລີຍ. ແມ່ນ ຈັ່ງ ໂຕໄມ້ນີ້ເດ້ ບໍ່ຍາວແລ້ວ ເພິ່ນຂົນຊ່ອຍ. ແມ່ນໆ ກົບຟອກກົບຟາ ໂດຍ ນີ້ແຫຼະ ເປັນເຂົ້າບອກເຂົ້າແບບ ໂຕໄມ້ເຮົາໄປຍຶດເສົາຫັ້ນແຫຼະ ຈຸດໜັກ ແລ້ວກະເຈົ້າຂຸດຂຸມມື້ແລງນີ້ເລີຍເນາະ. ແມ່ນ. ອ້າວ ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ພີ່ນ້ອງເອີຍເນາະ. ທັກທາຍສະບາຍດີຢູ່ເຮືອນພໍ່ຊ່າງ ພີ່ນ້ອງເອີຍເນາະ. ຫຼັງຈາກທາງບ່າວນິວເດີນທາງມາແຕ່ເຊໂປນແລ້ວລຽບຮ້ອຍ ພີ່ນ້ອງເອີຍເນາະ. ເປັນໄຂ້ເປັນໄອບາດນີ້ ພີ່ນ້ອງເອີຍເນາະ ຊິບໍ່ລອດເລີຍໄປຈັກ. ກະເພາະກະຂຶ້ນ ໄຂ້ກະເປັນ ຄໍກະປວດ ພີ່ນ້ອງເອີຍເນາະ. ຈັກອີ່ສັງຖາໂຖມເຂົ້າມາແຮງຊ່ວງນີ້. ແມ່ບ່າວນິວຫາແຕ່ເຊົາ ພີ່ນ້ອງເອີຍ. ບ່າວນິວຊິເປັນອີກແລ້ວບໍ່ເນາະ ພີ່ນ້ອງເນາະ. ເມື່ອຍເດ້ເນາະ ພີ່ນ້ອງເອີຍ. ເອົາ ເວົ້າແລ້ວກະນັ່ງໂອ້ລົມກັນກ່ອນຈັກເລັກຈັກນ້ອຍ ພີ່ນ້ອງເອີຍເນາະ. ຫຼັງຈາກທາງບ່າວນິວເດີນທາງມາແຕ່ເຊໂປນເດີ ພີ່ນ້ອງເດີເນາະ ກະຊິມາຖາມເລື່ອງຄ່າຊ່າງ ແລ້ວກະຖາມເລື່ອງຊ່າງ ພີ່ນ້ອງເອີຍເນາະ. ໄປຍົກເສົາເລື່ອງເຮືອນນ້ອງນ້ອຍ ພີ່ນ້ອງເອີຍເນາະ ມັນຊິເປັນແນວໃດ ຝາກພີ່ນ້ອງໄປຕິດຕາມຊົມແດ່ເດີ ພີ່ນ້ອງເດີເນາະ. ນະຕອນນີ້ກະມີງົບມາ ຖືວ່າພໍແລ້ວເນາະ ບ່າວຍາວເນາະ ແມ່ນບໍ່? ຄືວ່າໄດ້ຍິນແນວນັ້ນເນາະ ມາຈາກບ່າວປະທານປ້ອງນຳແດ່ບໍ່? ເອົາ ພີ່ນ້ອງເອີຍເນາະ ກະຖືວ່າມື້ນີ້ກະເປັນຄລິບສະແດງຄວາມຍິນດີນຳນະ ພີ່ນ້ອງເນາະ ເປັນຄລິບຂ່າວດີຊະ ພີ່ນ້ອງເອີຍເນາະ ເປັນຄລິບຂ່າວດີຂອງນ້ອງນ້ອຍ ພີ່ນ້ອງເອີຍເນາະ ແລ້ວກະພໍ່ຊ່າງເຮົານຳ ພີ່ນ້ອງເອີຍເນາະ. ກະມີແຕ່ຝາກພໍ່ແມ່ພີ່ນ້ອງຕິດຕາມຊົມໄປນຳກັນເດີ ພີ່ນ້ອງເດີເນາະ ວ່າມັນຊິເປັນແນວໃດໄປແນວໃດ ທາງພໍ່ຊ່າງຊິດຳເນີນການມື້ໃດເນາະ ພີ່ນ້ອງເນາະ. ຊັ້ນແລ້ວພີ່ນ້ອງເອີຍເນາະ ສະບາຍດີອີກເທື່ອໜຶ່ງເດີ ພີ່ນ້ອງເດີເນາະ. ກະມື້ນີ້ທາງບ່າວນິວເດີນທາງເຂົ້າມາເຮືອນພໍ່ຊ່າງກັບບ່າວຍາວສອງຄົນ ພີ່ນ້ອງເອີຍເນາະ ມາຖາມເລື່ອງລາວຂ່າວຄາວ ພີ່ນ້ອງເອີຍເນາະ ເປັນຈັ່ງໃດມາຈັ່ງໃດ ຊິເຮັດແນວໃດເນາະ ພີ່ນ້ອງເນາະ ຊິເລີ່ມຕົ້ນໄດ້ມື້ໃດເນາະ ພີ່ນ້ອງເນາະ ຊິຍົກເສົາມື້ໃດ ພີ່ນ້ອງເອີຍ. ທັງນີ້ທັງນັ້ນກໍຕ້ອງໄປຖາມທາງຄອບຄົວນ້ອງນ້ອຍກ່ອນ ພີ່ນ້ອງເອີຍເນາະ ຊິເປັນແນວໃດ ເພິ່ນຊິວ່າແນວໃດເນາະ ພີ່ນ້ອງເນາະ. ໄປ ຈັ່ງໃດກໍເຂົ້າຍ່າງໄປຖາມເບິ່ງພໍ່ຊ່າງກ່ອນ ພີ່ນ້ອງເອີຍ. ມາຮອດພໍ່ຊ່າງແລ້ວເດ້ ພີ່ນ້ອງເອີຍເນາະ. ສະບາຍດີເດີບ່າວຍາວເດີ. ໂດຍ ເດີນທາງມາກັບບ່າວຍາວສອງຄົນ ພີ່ນ້ອງເອີຍເນາະ. ເປັນຊິເມື່ອຍໆ ບາດນີ້ກໍໄດ້ ເຮັດຫຍັງກໍບໍ່ມີດ່ຽວບໍ່ມີແດງ ພີ່ນ້ອງເອີຍເນາະ. ຈັກມັນເປັນແນວໃດ ມັນເປັນຊົງລົງຊົງເລງ ພີ່ນ້ອງເອີຍ. ໂຕ ສະບາຍດີເດີນາຍຊ່າງ. ເຈົ້າ ເຈົ້າ ເຈົ້າ. ໂດຍ ໂດຍ ໄດ້ຮອດຂັ້ນໃດແລ້ວ ຫ້ອງນ້ຳຫ້ອງໃນ? ຂັ້ນກໍ່ຢູ່. ກໍ່ໄວ້ ຈັກແມັດຄູນຈັກແມັດນີ້ພໍ່ຊ່າງ? 2 ແມັດຄູນ 2 ແມັດ. ໂອ້ ສ່ຳກັນກັບນ້ອງນ້ອຍເນາະ ພໍດີໃຊ້ເນາະ. ສະບາຍດີເດີລູກຊ່າງ. ອັນນີ້ນາຍຊ່າງ ອັນນີ້ລູກຊ່າງ ພີ່ນ້ອງເອີຍເນາະ. ເອົາເຫຼັກຊ່າງມາໃຫ້ເຮັດໃດ? ເລນໄປໃສລະເລນນະ? ເມືອແລ້ວ ເມືອແລ້ວ. ໂອ້ ອັນນີ້ແຊ່ງບໍ່? ແຊ່ງວິດຂີ້ບໍ່? ແມ່ນໆ ເວົ້າງ່າຍໆ ເວົ້າໄດ້ພີ່ນ້ອງເອີຍ. ຮຽບຮ້ອຍເນາະ ບໍ່ມີເປີດຝາເນາະ ພໍ່ຊ່າງເນາະ. ມີແຕ່ເຮົາວາງແລ້ວມັນເຫຼືອ ເຮົາມີແຕ່ເຮົາເຈາະອອກຂ້າງ ໃສ່ຕົວນີ້ແຫຼະ ໃສ່ ຂ້າງນີ້. ໜາຢູ່ບໍ່ນີ້ພໍ່ຊ່າງ? 10 ເຊັນ 10 ເຊັນ. ແມ່ນ ເສີມເຫຼັກຢູ່ບໍ່? ແມ່ນ ສານຕະແກງຮຽບຮ້ອຍ. ໂອ້ ໄຄຢູ່ ສະກ້າຂຶ້ນຢືນຢູ່ໄດ້ບໍ່? ໄດ້ຫັ້ນແຫຼະ. ໂອ້ ຄັນນັ້ນບ່າວໄລກໍມາງ່ອຍຢູ່ເຊົ້າ ບໍ່? ບ່າວວັນໄຊກໍມາ. ໂດຍ ແຕ່ບ່າວນິວງ່ອຍແລ້ວລຸລົງເພິ່ນວ່າອີກແລ້ວ. ແບບວ່າບໍ່ໄດ້ຊື້ມາເນາະ ມີເຮັດເອງເລີຍ. ໂອ້ ມັນມາໄລ່ເບິ່ງແລ້ວ ພໍດີເຄື່ອງອຸປະກອນຕົກຢູ່ 4-5 ລ້ານເລີຍ. ໂອ້ ປານນັ້ນແດ່ ມັນບໍ່ໄຫວວ່າຊິກໍ່ເອົາ. ເຮົາຈັດໜັກໂພດ ຈັດບລັອກຫັ້ນນະ ບລັອກເອົາມາຫຼາຍໂພດບໍ່? 500. ໂດຍ 500 ຄິດວ່າຊິໃຫ້ມັນເພື່ອພໍໄດ້ກໍ່. ໂດຍ ເລີຍວ່າເພິ່ນເອົາ 500 ເປັນຫຍັງ ຄັນ 200-300 ແລ້ວເພິ່ນບໍ່ຢາກມາສົ່ງຫັ້ນນະ. ໂດຍ ກໍເລີຍຊື້ບລັອກ ແລ້ວກໍຊື້ປູນ ເອົາເຫຼັກແດ່. ໂດຍ ມັນກໍສາມສີ່ຢ່າງຫັ້ນນີ້ ມັນກໍຕົກຢູ່ 4-5 ລ້ານຫັ້ນນະ. ໂດຍ ພັກເບຣກກ່ອນ ເລີຍເອົາເຮັດກໍ່ເອົາ ແບບງົບປະຢັດເນາະ. ແມ່ນ ງົບປະຢັດ. ເອົາ ແຕ່ວ່າງົບປະຢັດນີ້ມັນກໍຊິບັນຈຸໄດ້ຫຼາຍກວ່າງົບບໍ່ປະຢັດໄດ໋ພີ່ນ້ອງເອີຍ ເພາະວ່າມັນໃຫຍ່ກວ່າອັນໝໍຊື້ແຊ່ງເດ້ເນາະ. ແມ່ນ ໃຫຍ່ແຫຼະ ມັນຕົກຢູ່ ຕົວນີ້ ຄວາມເລິກຂອງມັນກໍ 170 ຄວາມເລິກ. ໂດຍ ແລ້ວກໍໄລ່ໄປອັນຄວາມຍາວກໍ 2 ແມັດ 50 ຄວາມກວ້າງກໍແມັດ 40. ໂດຍ ແຕ່ວ່າເຮົາເສຍດາຍ ແຕ່ວ່າເຈົ້າເຮັດຍືດອອກມາເບື້ອງນີ້ຫັ້ນນະ. ເພາະວ່າມັນຊິມີອັນນັ້ນເດ້ ມັນຊິມີຫ້ອງນ້ຳທາງໃນເດ້ ຫ້ອງນ້ຳສ່ວນໂຕເດ້. ຮະ? ຫ້ອງນ້ຳທາງໃນ ຄັນວ່າຕໍ່ໄປໄດ້ກໍຫ້ອງນ້ຳສ່ວນໂຕ. ໂອ້ ຂ້າງໃນເຮືອນ. ແມ່ນ ນີ້ເຮືອນຄົວຫັ້ນນະ. ໂອ້ ແມ່ນໆໆ ແມ່ນ ຊະ ຢູ່ຜູ້ດຽວຫັ້ນນະ. ໂດຍໆ ແມ່ນໆໆ ໃຫ້ ເພິ່ນ ຖືກໆ ເປັນຫ້ອງນ້ຳລວມ. ຊິເຮັດອີກຫ້ອງນ້ຳໜຶ່ງເນາະ ອັນນີ້ຫ້ອງນ້ຳລວມ. ແມ່ນ ຄັນວ່າເປັນໄປໄດ້ຫຼາຍໆປີກ່ອນຫັ້ນນະ ຫຼື ໂດຍ ວ່າເຜື່ອໄວ້ເນາະ ວ່າງ່າຍເນາະ. ແມ່ນ ເຜື່ອໄວ້ ເຮົາຊິໃຊ້. ໂອເຄ ແມ່ນໆ ພີ່ນ້ອງ ເຮົາກໍອັນນັ້ນໄວ້ ເພື່ອຢາກໃຫ້ກິນເນື້ອທີ່ຫຼາຍຫັ້ນນະ. ໂດຍ ຫຼາຍກໍມັນຊິອັນນັ້ນແດ່ ເນື້ອທີ່ກໍມັນຊິຫອມ. ໂດຍ ຖືວ່າງົບເຮັດໂຄງຫຼັງຄາຈະມີແລ້ວບໍ່ພໍ່ຊ່າງ? ມີແຕ່ໄມ້ຫັ້ນແຫຼະ ມີແຕ່ໄມ້ ໄມ້ເດ້ ເອົາມາເບິດແລ້ວ ມີແຕ່ ໂອ້ ເຮົາວ່າງເຮົາກໍຊິເອົາຂຶ້ນນຳຫັ້ນນະ. ໂດຍ ເລື່ອງຫຼັງຄາເດ້ຊະ? ເລື່ອງຫຼັງຄານີ້ກໍວ່າຊິດຳເນີນຫັ້ນແຫຼະ ໄດ້ຍິນພາດໆວ່າເພິ່ນວ່າຢາກຕັ້ງເສົານ້ອງນ້ອຍ ວ່າຄິດວ່າເປັນເດືອນ 6 ເພິ່ນນີ້ເພິ່ນວ່າເປັນເດືອນ 4 ແລ້ວກໍຊິຍາດແຍ່ງໄປກ່ອນ ຄັນວ່າພໍເປັນໄປໄດ້. ເຮືອນນ້ອງນ້ອຍກ່ອນເນາະ. ແມ່ນ ຕັ້ງເສົາໄວ້ແລ້ວ. ແມ່ນໆ ອັນເພິ່ນວ່າມື້ໃດນະພໍ່ຊ່າງ? ໄດ້ຍິນແຕ່ວ່າບ່າວປະທານປ້ອງວ່າ ບ່າວຕູນເພິ່ນເວົ້າວ່າ ມື້ເດືອນນີ້ແຫຼະ ກະເລີຍຄອຍເບິ່ງໃນຄລິບຫັ້ນ ກະເບິ່ງ ແລ້ວມາຖາມກັບບ່າວພັດໄຊວ່າວັນທີ 13 ບໍ່? 13 ຊິຮອດນີ້ບໍ່? ຄືວ່າຮ້ອນໆ ເກັ່ງແທ້ວ່າ. ໄປໆ ມາເວົ້າກັນຢູ່ຮົ່ມປະ ຄືແດດແທ້. ແມ່ນ ຄືວ່າຮອດໂມງພັກ 2 ໂມງປາຍ. ໂດຍ ບໍ່ພັກເນາະ. ແມ່ນ ບໍ່ ເຮືອນຕົວເອງເດ້. ບໍ່ ໂອ້ ໝາກະ ໂອ້ ຢູ່ໃສຄືກັນ ບໍ່ໄດ້ຮູ້ຈັກໄດ້ ຮູ້ຈັກຫັ້ນ ສະບາຍດີກອງແງກແລ້ວມານີ້ ປັບພຸ້ນເດ້ ເງີກມາໃສ່ແລ້ວເດ້. ໂດຍ ຍັງຊິຂຶ້ນໂຄງໄວ້ກະ ຄືມັນຊິຍັງບໍ່ໄດ້ແຜ່ນນີ້ ງົບແຜ່ນບໍ່ມີເລີຍ. ແຜ່ນຫຍັງ? ແຜ່ນສັງກະສີ? ແຜ່ນມຸງນີ້ແຫຼະ. ແຜ່ນໃຊ້ຈ່າຍແດ່. ໂດຍ ຊິໄວ້ຊື້ນ້ຳມັນ ທ່ຽວໄປທ່ຽວມາຫາເຮັດງານ. ໄດ້ຂຶ້ນນະກໍໄດ້ພໍ່ຊ່າງ. ດີບໍ່ຍາວ. ໂອ້ຍ ຄິດວ່າເຊບໂປນເມືອງພີນພຸ້ນນະ ບໍ່ໄດ້ເບິ່ງອັນນັ້ນ ຂ້ອຍກໍບໍ່ໄດ້ສູສາກໂທລະສັບ ແບັດຈົນວ່າຢາກດີປານໃດ. ບໍ່ໄດ້ ເຈົ້າບໍ່ມັກເບິ່ງຈຸເຮົາ. ໂອ້ຍ ນະວ່າຫຍັງເນາະ ໄດ້ເຫັນຢູ່ ຍາມໃດກໍເຫັນແຕ່ກອດນ້ອງນ້ອຍຫັ້ນນະ ຈັກເຖິງບໍ່ໄດ້ເພິ່ນຊິໄປແຕ່ງ. ນ້ອຍໃສ? ຈັກນ້ອຍແຖວໃດແຫຼະ ທາງໃດກໍມີແຕ່ຜູ້ສາວບໍ່ຍາວ. ໃຜກອດ? ໃຜ ບ່າວນິວນີ້? ແມ່ນ. ອ້າວ ໄປກອດຍາມໃດອີກລະບາດນີ້? ກອດໃນຮູບລະຫວາ ໃນຮູບລະຫວາ. ໃສນ້ອງນ້ອຍໃສນະ? ວ້າ ແຖວນາແພກນີ້ມາຈາກສາວະດີ. ໂອ້ ນ້ອງນ້ອຍນາແພກ. ແມ່ນ ເບິ່ງຢູ່ ມັນຫຼາຍບ່ອນເບິ່ງກະຈົນບໍ່ຢາກທົ່ວ ໂຕຄລິບໃໝ່ໆ ຮ້ອນໆ ຫັ້ນກະພະຍາຍາມຂຶ້ນເບິ່ງຢູ່ນະ. ຄືເບົາລີນີ້ກະຈົນຂຽນເຂົ້າພຸ້ນແຫຼະ ບໍ່ຊ່າງກະ ແມ່ນ ບໍ່ຊ່າງກະຂຽນເຂົ້າ ເພາະວ່າຢາກເບິ່ງຄລິບເພິ່ນ ຕິດຕາມ. ໂດຍ ແມ່ນ. ໂອ້ ເຢັນເນາະ ບັນຍາກາດ. ແມ່ນ ຢູ່ເຮືອນ ຍັງກຳລັງ ມັນຊິເລີ່ມຮົ່ມແລ້ວນີ້ນະ ໃຫ້ແມ່ເພິ່ນມາປ່ຽນແຍງ ມາພໍໄດ້ປູກເປ ມາພໍໄດ້ ໂດຍ ພັກຜ່ອນ. ໂອ້ ໄຟຟ້າກໍຢູ່ນີ້ເລີຍ. ແມ່ນ ພໍດີຢາກສາກໂທລະສັບນີ້ເອົາເຂົ້ານີ້ເລີຍ. ໂອ້ ຫ້ອງນ້ຳກໍເຮັດໄວ້ໃຫ້ ຫ້ອງນ້ຳລວມເມຍວ່າ ໃຜຈະເຂົ້າ. ສາຍໄຟບໍ່ເປັນມ້ວນນີ້ນະ? ແມ່ນ ຂອງ ເພາະວ່າມັນ ເພິ່ນເຜື່ອໄລ່ໃຫ້ເຜື່ອໄວ້ ລາງເທື່ອເປັນໄປໄດ້ກໍເຮັດຕູ້ເຮັດຫຍັງຢູ່ຫັ້ນແຫຼະ ຊິດຶງໄປກະດອກກະດານຢູ່ທາງນັ້ນຫັ້ນນະ. ໂດຍ. ບໍ່ໃຫ້ມັນຢູ່ທາງໜ້າ ລະບົບໄຟຈັ່ງເອົາເຂົ້າມາເຮືອນພີ້ ເພາະວ່າເພິ່ນກໍຄິດໄລ່ໃຫ້ກໍ ໂດຍ ຢູ່ ມັນເຫຼືອ ຄັນວ່າມາເບິ່ງກໍ ລາງເທື່ອເປັນໄປໄດ້ກໍເຂົ້າ. ຄັກແລ້ວ ຄັກແລ້ວ ໄດ້ໄຟແລ້ວບັດນີ້ ຄັກໆໆ. ເອີ ໄດ້ໄຟແລ້ວກ່ອນ ມີແຮງ ໄດ້ລົດກໍບໍ່ໄດ້ ໂດຍ ໄດ້ໄຟນີ້ແຫຼະ. ຢ່າແລະ ລົດໄປແລ້ວຈັ່ງເອົາ ຫາເງິນໄດ້ຈັ່ງເອົາ. ບໍ່ໄດ້ເດ້ ມັນບືນໃສ່ກັບເພື່ອນນີ້ກໍ ໂອ້ ຍັງບໍ່ແຮງເລີຍ. ເອົາເຮືອນກ່ອນ ບ່ອນຢູ່ບ່ອນອາໄສ ຄັນວ່າລົດນີ້ກໍໄດ້ຢູ່ ຄັກຢູ່ ໄດ້ຫາເງິນຫາຄຳເດ້. ແມ່ນ ໄດ້ໄປຫາເງິນຫາຄຳນີ້ແຫຼະ. ໂອ້ ມາຄິດເບິ່ງນ້ຳມູກນ້ຳມັນແພງນີ້ ໂອ້ຍ. ໃຜກໍຈົ່ມແຕ່ນ້ຳມັນ ນ້ຳມັນເຊໂນບໍ່ມີຂາຍເລີຍເດີ ພີ່ນ້ອງເອີຍເນາະ. ແຈ້ງຂ່າວ FC ກ່ອນ FC ທ່ານໃດຢູ່ເຊໂນ ກະເຊໂນເຮົາປິດໝົດເລີຍເດີ ປ້ຳບໍ່ມີນ້ຳມັນແຫຼະ ພີ່ນ້ອງເອີຍ. ມີແຕ່ພຸ້ນແຫຼະ ເບິ່ງແຖວທາງເມືອ. ແມ່ນ ເຮົາຊິເຕີມແມ່ນຢູ່. ແມ່ນ ຊິໄປເຕີມທາງນັ້ນແຫຼະ ຊິເບິ່ງ ຊິຊື້ໄວ້ ພໍໄດ້ທ່ຽວໄປວຽກໄປງານນີ້. ໂດຍ. ໄປກ່ອນ ນ້ຳມົກນ້ຳມັນ. ຮະ? ວ່ານ້ຳມົກນ້ຳມັນນີ້ ເບິ່ງໄປກ່ອນວ່າ ໂດຍ ມັນຊິເປັນແນວໃດ. ໂດຍ ເພາະວ່າເພິ່ນລົບກັນຫັ້ນນະ ມັນກໍເລີຍເປັນໄປແນວນີ້. ເອົາເຂົ້າເລື່ອງນ້ອງນ້ອຍເລີຍກະ ໂດຍ. ເຮືອນຊານເພິ່ນວ່າຍົກມື້ໃດເກາະ 13 ນີ້ເລີຍ. ແມ່ນວ່າ 13 13 ມື້ນີ້ເທົ່າໃດ 11 ບໍ່? ແມ່ນແຫຼະ. ເວົ້າວັນໄຊກໍ 11 11 12 13 ມື້ນີ້ວັນຫຍັງ ວັນພຸດບໍ່? ແມ່ນບໍ່? ຖ້າວັນພຸດລະຖືກເລີຍ ຢ້ານ ຄານຕິມື້ນີ້. ຄານບໍ່? ມື້ອື່ນວັນພຸດ ມື້ຮືພະຫັດແຫຼະ ໂອເຄແລ້ວ ຄັນແມ່ນວັນຄານຄັກແລ້ວ. ພະຫັດເນາະ ຖືກມື້ພະຫັດຍົກເນາະ. ແມ່ນ. ກໍຄັກແລ້ວ ຄັກແລ້ວ. ວັນພະຫັດນີ້ພີ່ນ້ອງເອີຍເນາະ. ມີແຕ່ວັນພະຫັດກັບວັນຈັນ ບໍ່ ເຮືອນພໍ່ນີ້ອອກໃໝ່ 9 ຄ່ຳ ຖືກວັນຈັນ. ວັນຈັນເນາະ. ແມ່ນ. ຄະແນນວັນສຸກກໍຄັກເດ້ ວັນສຸກກະ. ສຸກ ວັນເສົາ ອີງຕາມ ມັນກໍອີງຕາມ. ໂດຍ. ຖອດແຕ່ດິນ ຝົນຕົກໃສ່ກໍຊິແໜ້ນດີເນາະ ບ່າວນິວເນາະ. ໂອ້ ແໜ້ນເດ້ ເຮົາເບິ່ງນີ້. ເງິນຂ່າວຄືວ່າຈັກກະຈັ່ນກໍຮ້ອງໄດ້ແຖວ ບໍ່? ນີ້ ແມ່ນ. ດີແລ້ວໄປຫາອັນຕິດຈັກກະຈັ່ນແຖວນັ້ນກໍຄັກແຫຼະ. ແມ່ນ. ມັນກໍ ໂອ້ ຈັກຊິແນວໃດ. ບໍ່ໄດ້ໄປຢ້ຽມເບິ່ງບໍ່ ເຮືອນລູກເຮືອນຫຼານນະ? ໃສ ເຮືອນຫຼັງໃດ? ເຮືອນສາຍຟ້ານະ. ຍັງຊິຂຶ້ນຢູ່ ລະຫວ່າງກັບແມ່ກໍລົມກັນຢູ່ ມັນບໍ່ມີເວລາວ່າ ກາງຄືນກໍຍາດເຮັດນີ້ນະ. ຄືນນີ້ກໍນອນ ໄປເບິ່ງແດ່ວ່າ ໂດຍ ໄປຢ້ຽມເບິ່ງແດ່ ເຮືອນ ໂດຍ ຊານເພິ່ນກໍຄືວ່າ ຮູ້ຢູ່ບໍ່ເລື່ອງເຂົາຜິດກັນນະ? ບໍ່. ຜິດກັນເລື່ອງອັນງົວຄວາຍນະ. ໂອ້. ເບິ່ງຢູ່ບໍ່ຄລິບນະ? ກໍໄດ້ຍິນຢູ່ແວ່ວໆຢູ່ເດ້. ໄດ້ຍິນຢູ່ແວ່ວໆຢູ່. ໄປເດີ ໄປເບິ່ງລູກຫຼານແດ່ເດີ ເຈົ້າເດີ. ມີແຕ່ແນວດຽວຫັ້ນແຫຼະ ຫາທາງອອກ ຄັນວ່າພໍເປັນໄປໄດ້ ຂ້ອຍຢາກຫາທາງອອກຊ່ອຍລູກເລີຍ ໃຫ້ເຂົາຫາຫຼັກຫາຫຍັງແຫຼະ ຂຸດຕາມນາເຂົາຫັ້ນ ເຮັດຮົ້ວອ້ອມແຕ່ນາເຂົາ ແມ່ນ ອ້ອມເຮືອນໂລດເນາະ. ແລ້ວ ຄັນເພິ່ນຢາກວ່າມ້າງອັນນັ້ນອັນນີ້ ຂ້ອຍກໍຟັງເພິ່ນເວົ້າກໍຟັງຄາດຽວກໍໄດ້ຫັ້ນແຫຼະ ຄັນເວົ້າຂໍໂທດນະ ສະດຸອະນຸຍາດນຳ FC ໂດຍ ກໍຄັນເວົ້າໃສ່ລູກໃສ່ຫຼານ ລູກຫຼານກໍບໍ່ຮູ້ຫຍັງເນາະ ຄັນພໍ່ແມ່ ເດັກນ້ອຍເນາະ. ແມ່ນ. ຄັນລຸງບໍ່ເປັນບິແບ່ງເຮັດອັນນັ້ນອັນນີ້ໃຫ້ ຊິເວົ້າແນວໃດກໍໄດ້ເບິດ. ໂດຍ. ແຕ່ເຮົາຜູ້ຮັບຮູ້ເປັນຄົນນອກນີ້ ມັນກະບາງສ່ວນມັນກະເວົ້າກະຜິດໃຈເພິ່ນ ຄັນເວົ້າຢ່າງໜຶ່ງ ໂດຍ ຄັນເຮົາຊິຕ້ານເອົາລູກເອົາຫຼານຄືຊຸມເຮົາໄປນີ້ກະ ມັນກະຍາກໃຈກັບ ໂດຍ ລູກຫຼານເພິ່ນ ເຮົາກະ ໂອ້ ຍາກໃຈ. ໂດຍ. ບາງຄັ້ງກໍຂ້ອຍກໍເວົ້າໃສ່ເພິ່ນກໍບາດຂ້ອຍບາດແຮງຫັ້ນແຫຼະ ເພິ່ນຊິ ໂດຍ ຮູ້ເມື່ອກໍແລ້ວແຕ່ເພິ່ນ. ຂ້ອຍຄັນບໍ່ລີລໍແຫຼະ ຂ້ອຍບໍ່ເວົ້າສະຊາຍ ໂດຍ ເລື່ອງສາຍບຸນນີ້ ເຮົາເຮັດໄປເຮົາກໍຢາກໄດ້ບຸນ ສົມມຸດເຮັດບໍ່ໄດ້ບຸນກໍຢ້ານມັນຊິບໍ່ຄັກໃຈ. ໂດຍ ບໍ່ ຄືວ່າ ໂດຍ ໄດ້ຍິນທາງພໍ່ຊ່າງໄປເອົາລູກເອົາຫຼານມາບໍ່? ຢາກໄດ້ ຫາກມີການຄອງຄອຍ ເພາະວ່າມັນສອງຈັງຫວະໄດ໋ ບ່າວນິວເອີຍ ກະສ່ຽງ ອໍ ຊ່ຳຊື້ເລກນະ. ເພິ່ນວ່າແນວໃດບາດນີ້? ກະເພິ່ນລະຢາກໃຫ້ທາງ FC ນີ້ໄປຖ່າຍ ຂໍຄວາມຊ່ວຍເຫຼືອ ຊ່ວຍເຫຼືອ ໂດຍ ບ່ອນຢູ່ບ່ອນເຊົາ. ໂດຍ. ແລະພໍເປັນໄປໄດ້ແຫຼະ ຄັນຊື້ດິນຊື້ດອນໄດ້ກະ ເພິ່ນກະຢາກຂໍຄວາມຊ່ວຍເຫຼືອ ເຮັດເຮືອນເຮັດຊານໃຫ້ ມີຂໍພື້ນຂໍໄພຫັ້ນແຫຼະ ບ່ອນຫຼັກໆແທ້ນີ້ແມ່ນບ່ອນຢູ່ບ່ອນເຊົານີ້ແຫຼະ. ໂດຍ. ຄືລູກທີ່ເອົາມາລ້ຽງນີ້ ເປັນລູກບຸນທຳຂອງພໍ່ຊ່າງນີ້ ກໍມີແຕ່ວ່າເຮົາຜູກຄໍຕໍ່ແຂນ ຊ່ຳເຮົາໄດ້ ເຮົາມີ. ໂດຍ. ຄັນຖ້າວ່າ 10 ເອົາລູກຂຶ້ນມາແລ້ວໄປຊື້ດິນຊື້ດອນໃຫ້ເພິ່ນນັ້ນ ພໍ່ຊ່າງ ບໍ່ໄດ້ເນາະ ມັນກໍເປັນໄປບໍ່ໄດ້. ເວົ້າງ່າຍໆ ແບບນີ້ບໍ່ ຄະແນນວ່າເພິ່ນ ຄວາມໝາຍຂອງວ່າ ແມ່ນ ຄະແນນອັນເຈົ້າຊິມາເອົາລູກຂ້ອຍໄປ ແລ້ວເຈົ້າຕ້ອງຊື້ດິນຊື້ດອນໃຫ້ຂ້ອຍບໍ່? ເພິ່ງຫັ້ນແຫຼະ ຄັນຊິເວົ້າ ຢາກຂໍຄວາມຊ່ວຍເຫຼືອ ຢາກເພິ່ງ ບໍ່ແມ່ນດອກ ໝາຍຄວາມວ່າເອົາໄປແລ້ວຊິຊື້ໃຫ້ບໍ່ ເພິ່ນກໍຢາກເພິ່ງນະ. ເວົ້າງ່າຍໆ ກໍແມ່ນ ຢາກໃຫ້ ມີແຕ່ພໍ່ຊ່າງ ຄະແນນວ່າເພິ່ນຊິໃຫ້ອີ່ຫຼີ ແລ້ວກໍພໍ່ຊ່າງກໍບອກເພິ່ນວ່າ ແມ່ນ ເຂົ້າມາໄດ້ຢູ່ ແຕ່ບໍ່ຮູ້ວ່າຊິຊ່ອຍໄດ້ສ່ຳໃດວ່ານີ້. ແມ່ນ ເລື່ອງລູກຫຼານນະ ຂ້ອຍຜູກແຂນເອົາວ່າ. ແມ່ນ ກໍວ່າກັນໄປເນາະ. ໂດຍ ທາງນາຍບ້ານ ຫຼືວ່າພໍ່ຊ່າງຢາກໄດ້ລູກ. ແມ່ນ ຢາກໄດ້ໃຫ້ ຢາກລູກບຸນທຳ ບຸນທຳເນາະ. ແມ່ນ ໃຫ້ຄອບຄົວນີ້ແຫຼະ ເພິ່ນຢາກໄດ້ລູກໄດ້ເຕົ້າ ຄັນວ່າມີບ່ອນໃດມາລ້ຽງມາເບິ່ງ ພໍວ່າຢູ່ນຳເພິ່ນ ພໍເປັນພາເຂົ້າ ແລ້ວກໍພໍໄດ້ເບິ່ງພໍ່ຊ່າງບັດເຖົ້າບັດແກ່ນີ້ແລ້ວ. ໂດຍ ເພິ່ນເວົ້າຊິເອົາໃຫ້ນີ້ແຫຼະ ຄອບຄົວນີ້ແຫຼະ ຄືພໍ່ຊ່າງນີ້ກະ ໂດຍ ມັນຫາກຍາກໃຈ ແຕ່ວ່າເພິ່ນກະທຸກນີ້ແຫຼະ ໂຕທຸກນີ້ ໂດຍ ເພິ່ນວ່າລ້ຽງບໍ່ກຸ້ມບໍ່ຫຸ້ມ ຊິປັນໃຫ້ ໂດຍ ແຕ່ຈະຂໍບ່ອນດິນກິນຢູ່ ບ່ອນຢູ່ບ່ອນເຊົານີ້ແຫຼະ ບໍ່ມີ ໄປເຊົ່າຢູ່ໃນດິນໂຮງຮຽນ ໂອ້ ເຊົ່າກະນາຍບ້ານຫັ້ນແຫຼະ ເພິ່ນປຸກໃຫ້ຢູ່ຊື່ໆຊົ່ວຄາວ ເບິດກຳນົດແລ້ວ ເພິ່ນກະຊິພະຍາຍາມກົດດັນອອກ ແຕ່ວ່າເບິ່ງແລ້ວລາວກະບໍ່ມີນາງນະ ກະຢູ່ໄປຊື່ໆ ໂດຍ ນຳບໍ່ນຳ ພັດຖືພາຄາທ້ອງອີກ ກະອີ່ຕົນຢູ່ ຄືຊ່າງນີ້ກະສົງສານ ໂດຍ ກະເຮັດແນວໃດ ພໍ່ຊ່າງກະຍັງພໍແຮງແຫຼະ ບືນຕົວເອົາຕົວເອງກະຍັງບໍ່ຢາກລອດແຫຼະ ໂດຍ ອັນນີ້ກະສາທຸແຫຼະ ບຸນຄຸນເອື້ອຍນ້ອງ FC ເພິ່ນກະຊ່ອຍ ຜູ້ຊີຊາ 50 ກະພໍໄດ້ເປັນຮູບເປັນຮ່າງ ໂດຍ ກະເຮັດຫ້ອງນ້ຳໄວ້ນີ້ກະຊິທູດໄປຫາເງິນນຳແດ່ ຊິມາເຮັດຂອງເອງແດ່ ໂດຍ ຕັ້ງເສົາເທຄານໄວ້ນີ້ກະຊິບໍ່ເຫິງດອກ ວ່າພື້ນວ່າໄປເບິ່ງຂອງນ້ອງນ້ອຍ ຄັນວ່າເປັນໄປໄດ້ ໂດຍ ຄິດວ່າມື້ນີ້ມື້ອື່ນນີ້ໄດ໋ ວ່າຈະຖາມເບິ່ງວ່າວັນທີ 13 ໂດຍ ມື້ນີ້ຄືຊິໄດ້ກໍ່ເບິ່ງຫ້ອງນ້ຳ ບາງເທື່ອຊິໄດ້ເທຄານກໍບໍ່ຈັກ ເບິ່ງຕົວຈິງກ່ອນ ໂດຍ ຄັນບໍ່ໄປ ເຮົາພັດບໍ່ມີເງິນໃຊ້ ແນວມັນ ບໍ່ນິວເອີຍ ເຮັດແນວໃດ ຢາກຢຸດແຫຼະ ຢາກເຮັດເຮືອນເອງແລ້ວ ບັດເງິນກະຈົກຊື້ແຕ່ລະມື້ ຫັ້ນໆນີ້ໆ ເຮົາບໍ່ໄດ້ຫາເດ້ບາດນີ້ ໂດຍ ກໍເລີຍວ່າເບິດໄປນຳ ໂດຍ ເອົ້າ ມື້ໃດກໍຄ່ອຍໄປນີ້ແຫຼະ ໂດຍ ສູ້ຊົນໄປ ມັນຊິຮອດແບບໃດ ຢູ່ແນວໃດແນວໃດ ມັນຊິໄປແນວໃດ ລອຍແນວໃດຕິ ແມ່ນ ມັນຂຶ້ນໂຄງຮ່າງໄວ້ ໄມ້ກໍຕາກແດດແດ່ບາດ ໂດຍ ຄັນໝົດປີຈັກໜ່ອຍ ຍາມໄຮ່ຍາມນາອີກ ຄັນເຮົາບໍ່ບືນໄປຫາຕອນໄດ້ໂອກາດນີ້ ຈັກໜ່ອຍພັດເບິດໂອກາດແລ້ວ ຈັກຊິໄປຫາໃສຫັ້ນນະ ໂດຍ ມັນກໍຍາກຢູ່ ຈັ່ງໃດກໍຢ່າ ແມ່ນ ເຈົ້າ ເນາະ ກໍມີແຕ່ຕິດຕາມເບິ່ງເນາະ ປະມານ ໂດຍ ມື້ວັນທີ 13 ເນາະ ແມ່ນ ຊ່າງເນາະ ໂດຍ ຕົກແຕກແລ້ວຕິ ເພິ່ນວ່າວັນທີ 13 ນີ້ ຊັ້ນແຫຼະ ຕາມເພິ່ນເວົ້າ ວ່າແຕ່ເກົ່າມື້ນີ້ມື້ອື່ນຍໍ ເພິ່ນໄປຖາມລາຍລະອຽດແຫຼະ ວ່າວັດໄຊກໍຂຶ້ນໄປເດ້ ບໍ່ທັນລົງມາ ເພິ່ນຍັງຊິໃຫ້ຄຳຕອບອີກ ຂອງແມ່ນ້ອງນ້ອຍຫັ້ນ ເປັນຜູ້ຫາມື້ຫາຍາມ ຄືພໍ່ ຊ່າງ ເວົ້າງ່າຍໆ ພໍ່ຊ່າງຍັງບໍ່ໄດ້ໄປເຄິ່ງບໍ່ດຽວນີ້? ຍັງໃດ ຍັງບໍ່ໄດ້ເຄິ່ງໃດ ຖ້າຄຳຕອບຢູ່ພຸ້ນ ຄັນວ່າຍົກຕົວຢ່າງຄືມື້ອື່ນຍໍນີ້ ກໍພໍ່ຊ່າງກໍໄດ້ເມືອເຄິ່ງ ເມືອຂຸດຂຸມ ເທກັນເປື້ອນໄວ້ແຫຼະ ນັ້ນແຫຼະ ຄັນວ່າໄດ້ເຮັດອີ່ຫຼີກໍຕ້ອງໃຊ້ປູນແດງແຫຼະ ມັນຈັ່ງແຂງໄວ ຄັນປູນຂຽວນີ້ ໂດຍ ມັນນັ້ນແຂງ ມັນກໍຊິເຮັດແທ່ນໃຫຍ່ແດ່ ເພາະວ່າເປັນດິນຖົມໃໝ່ ເພື່ອມັນເຄິ່ງໂຕໄດ້ ແມ່ນໆ ບັດເວລາເຮົາເທ ບໍ່ຊັ້ນກໍພໍ່ຊ່າງ ອັນ ຖ້າວ່າງມື້ນີ້ກໍຂຶ້ນນຳເຮົາເລີຍກໍໄດ້ ຂຶ້ນໄປເທກັນເປື້ອນໄວ້ ເຮົາວ່າແນ່ໆແຫຼະ ວັນທີ 13 ນີ້ ອໍ ຕາມວ່າໄດ໋ ອໍ ມັນຊິລົມທາງຜູ້ຊິໄປຊ່ວຍ ເພາະວ່າຊິເອົາຊ່າງເອື້ອຍນ້ອງນີ້ໄປຊ່ວຍກັນ ໄປຊ່ວຍນຳແດ່ບໍ່ ແມ່ນ ໃຫ້ມັນແລ້ວໄວເດ້ ໂດຍ ແລະ ອັນ ຫ້ອງນ້ຳຈະປູນໝົດແລ້ວບໍ່ດຽວນີ້? ແມ່ນ ເບິດແລ້ວ ໂອ້ ກະເດ້ ໄປເລີຍບໍ່ໄດ້ບໍ່ຊະ? ກະໄດ້ ຂົນເຄື່ອງຂຶ້ນລົດເຮົາເລີຍ ຄະແນນໄປກະ ສາດຢູ່ເຮືອນນ້ອງອູນ້ອງອີ ໂດຍ ເບິ່ງກ່ອນ ບໍ່ມີກະເຮົາກໍຊິ ເຮືອນນ້ອງອູນ້ອງອີແລ້ວລະບໍ່? ແລ້ວເບິດແລ້ວ ແລ້ວຫົກເຄື່ອງມາວານຊືນນີ້ ໂດຍ ເບິ່ງ ຫາກໂຕນີ້ມັນເປັນສອງເຍືອງເນາະ ຄືພໍ່ນີ້ກະຊິປະເພິ່ນໄວ້ ກໍຕ້ອງເກັບເຄື່ອງເກັບຫຍັງໄວ້ແຫຼະ ບາດນີ້ມີແນວອັນນັ້ນ ແຕ່ເພິ່ນຢູ່ຜູ້ດຽວ ບັດນີ້ກໍໄດ້ເກັບເຄື່ອງມ້ຽນເຄື່ອງໂຕນີ້ນຳ ຍັງຢູ່ນີ້ມີແຕ່ເຫຼັກຫັ້ນແຫຼະ ເຫຼັກຍັງບໍ່ເບິດ ກໍຕາຍຟືນຕາຍໄຟໄວ້ຫັ້ນແຫຼະ ຢ້ານແຕ່ບັດຝົນຕົກຟ້າລົງຫັ້ນ ໂດຍ ເວົ້າກັນວ່າຊິທ່ຽວໄປທ່ຽວມາ ບາງເທື່ອກໍຊິນອນຫັ້ນນະ ໂດຍ ເບິ່ງຕົວຈິງ ຄັນວ່າຈະນອນພຸ້ນກໍສະບາຍຢູ່ ເພາະວ່າ ແມ່ນ ແຕ່ນ້ຳໃນກໍມີຢູ່ ຢູ່ພຸ້ນນະ ເຈາະແລ້ວຮຽບຮ້ອຍແລ້ວ ບັນຫາແຕ່ນອນກໍຢາກມີໝູ່ມີຄູ່ ຄືນນີ້ກໍ ໂອ້ຍ ເກືອບບໍ່ເຫັນເຈົ້າແລ້ວ. ເປັນຫຍັງ? ນອນຢູ່ໃນນີ້ ໂອ້ ມັນມີຄືວ່າແນວມາອຳປຸກ ໂອ້ ເອີຍ ຜູ້ດຽວຫັ້ນນະ. ໂດຍ ຈົນວ່າພໍແຮງເພື່ອຟື້ນໂຕໄດ້ ດຽວນີ້ກໍຍັງຢາກຊິ ຢາກວິນໆເພຍໆຢູ່ ແຕ່ວ່າເຮົາໜຶ່ງມາ ສຸຂະພາບພັກຜ່ອນບໍ່ພຽງພໍບໍ່ ເຮົາກໍ ໂດຍ ຄັນນອນສອງຄົນກ້ານອນຢູ່ ບັດເມຍເພິ່ນບັດໄປນອນຢູ່ພຸ້ນ. ແຕ່ຈິງເພິ່ນວ່າຊິມານອນນຳກັນ ພັດບອກພໍ່ຊ່າງນີ້ວ່າ ເພາະວ່າຢ້ານເພິ່ນເປັນຫວັດເປັນໄອແຫຼະ ຂ້ອຍລະມາຈອບນອນ ຫຼິ້ນນອນຫົວໄປ ມັນກະໂຍ ກະນອນແລ້ວມັນບໍ່ຢາກລຸກແລ້ວບາດນີ້. ໂດຍ 3-4 ໂມງກໍລຸກເຮັດວຽກ ເຮົາກະຕອນແລງກໍເຮົາພັກຜ່ອນແຕ່ເວັນແດ່. ໂດຍ ກະເບິ່ງຕົວຈິງໄປ ເຮົາກະຈັກເຮັດແນວໃດ ກໍພໍນອນກະນອນ ເພາະວ່າໄດ້ມັດເຫຼັກຕັດເຫຼັກແລ້ວ ຢາກເທໃຫ້ມັນແລ້ວໄວໆນີ້ແຫຼະ. ນີ້ບໍ່ ຢູ່ນີ້ບໍ່? ແມ່ນ. ໂຕນັ້ນຢູ່ພຸ້ນນຳກໍຄືກັນຫັ້ນແຫຼະ ແຕ່ຊິພາກແຕ່ລໍ້ຫັ້ນແຫຼະ ລໍ້ເຄື່ອງບອກເຄື່ອງມືນີ້ຊິໄດ້ໃຫ້ຊຸມເຈົ້າຖືຂຶ້ນມານຳ ຄັນວ່າ ໂດຍ ເປັນໄປໄດ້ເລີຍກໍ ແລ້ວມື້ໃດຈະໄປຂຸດຂຸມບາດນີ້? ຂຸດຂຸມນະ ຄັນວ່ານັ້ນກໍເບິ່ງ ກໍບໍ່ແມ່ນມື້ອື່ນ ອື່ນເຊົ້ານີ້ກໍຕ້ອງແມ່ນຕອນແລງ ເພາະວ່າເຮົາກໍພັກເບຣກແລ້ວ ຕອນນີ້ຊິເກັບເຄື່ອງ ໄປນຳກັນກັບ ມື້ອື່ນຕອນແລງເລີ່ມງານເນາະ ຢູ່ເຮືອນນ້ອງນ້ອຍເນາະ. ບໍ່ແລ້ວ ມື້ອື່ນມື້ຮືບັດບໍ່ແມ່ນບໍ່ເທ ບໍ່ແມ່ນບໍ່ຕັ້ງເສົາ. ແມ່ນແຫຼະ. ແນ່ ມັນກໍບໍ່ແຂງ ເຮົາຕ້ອງເຮັດຂຸດຂຸມໃຫ້ມັນແຂງກ່ອນ. ແຕ່ມື້ໃດແຫຼະ ຊິຂຸດຂຸມມື້ໃດ? ໂອ້ ມັນວ່ານັ້ນກໍມື້ຮືກໍບໍ່ ແຕ່ກໍເວົ້າມື້ອື່ນນີ້ ຕັ້ງແລ້ວວ່າມື້ນີ້ຊິຂຶ້ນ ຂ້ອຍກໍບໍ່ໄດ້ກ້ອຍປູນຫັ້ນນະ ຂ້ອຍກໍຊິໂຈະ ແລ້ວພໍດີບັດນີ້ວ່າ ເປັນຮອບແລງຮອບບ່າຍ ພໍດີເຮົາກໍເຮັດຊ້ຳປູນເບິດແລ້ວ ປູນ ມີແຕ່ວ່າຊິຕຽມເບິ່ງ ຊິຂຶ້ນຈັກໜ່ອຍນີ້ກໍຂຶ້ນ ຊິຖາມເບິ່ງເພິ່ນນີ້ ເພິ່ນຊິວ່າງບໍ່ມື້ອື່ນ ຄັນເພິ່ນວ່າງແລ້ວກໍໃຫ້ຂຶ້ນໄປຊ່ອຍ. ໂດຍ ມີແຕ່ຈະໄປຂຸດຂຸມໄປຖາມມື້ນີ້ບໍ່? ໄປເຄິ່ງໄປຫຍັງ ເຮັດລະອຽດໄວ້. ແມ່ນ ຄອກໝູມື້ນີ້ເນາະ. ແມ່ນ ເພື່ອໄມ້ຕໍ່ຂອກຕາ ໂຕໃດມີ ໂຕໃດບໍ່ມີ ຕ້ອງກະກຽມ. ມີແຕ່ນັ້ນກະ ເງິນເຈົ້າຊິເລີ່ມງານມື້ນີ້ກະຂົນເຄື່ອງຂຶ້ນລົດເຮົາເລີຍ. ແມ່ນ. ຈັ່ງ ໂຕໄມ້ນີ້ເດ້ ແມ່ນ ເພິ່ນຂົນຊ່ອຍ. ແມ່ນ ກົບຟອກກົບຟາ ໂດຍ ນີ້ແຫຼະ ເປັນເຂົາບອກເຂົາແບບ ໂຕໄມ້ເຮົາໄປຍຶດເສົາເຮົາແຫຼະ ຈຸດໜັກ ແລ້ວກະຈະຂຸດຂຸມມື້ແລງນີ້ເລີຍເນາະ. ແມ່ນ ເຮົາຕ້ອງເຮັດ ໂດຍ ໂດຍ ຍຶດຂ້າງໃນ ເພາະວ່າຄະແນນຊິເອົາເປັນມື້ອື່ນນີ້ຊິບໍ່ແຂງອີກເນາະ ຕີນຊ້າງ. ແມ່ນ ຕີນໂຕໜັກແລ້ວມັນບໍ່ແຂງຫັ້ນແຫຼະ ກັນເປື້ອນຫັ້ນເນາະ. ແມ່ນ ກັນເປື້ອນ ເປື້ອນບໍ່ແຂງແຫຼະ. ປະມານຈັກສອບຊື້ປູນແດງນີ້? ເອົາປະມານສາມສອບ. ສາມສອບເນາະ. ແມ່ນ ພໍດີເຮົາຊິຊື້ຂຶ້ນລົດເຮົາເລີຍນະ. ເພາະວ່າໜຶ່ງມາກັນເປື້ອນ ໂຕເທອົມນະ ເຮົາປົນກັບປູນຂຽວຫັ້ນກໍໄດ້ຢູ່. ໂດຍ ອົມກໍຢາກໃຫ້ອົມຫຼາຍ ເພາະວ່າເປັນດິນຖົມໃໝ່ຫັ້ນນະ. ໂດຍ ຄັນເຮົາຖົມ ເລື່ອງແຮ່ເລື່ອງຊາຍນີ້ກໍດຽວຊິໃຫ້ທາງນ້ອງນ້ອຍເພິ່ນແກ່ໃສ່ລົດໄຖແລ້ວມາ. ອໍ ຖືວ່າແກ່ມາແລ້ວເນາະ ດຽວນີ້ເນາະ. ຍັງຕິ. ອໍ ແກ່ມາແລ້ວບໍ່ ເຈົ້າເຫັນແລ້ວບໍ່? ຈັ່ງວ່າຍັງບໍ່ໄດ້ເບິ່ງຄລິບ. ໄດ້ຍິນແຕ່ວ່າຊວນແຮ່ຊວນຊາຍ ຈັກຊວນວານນີ້ບໍ່ ຫຼືວ່າ ຄັນແນມຊວນແລ້ວແລ້ວກໍດີ. ຊວນມາປະໄວ້ ພີ່ນ້ອງເອີຍ. ໄປພີ່ນ້ອງເອີຍເນາະ. ເຈົ້າ. ຝາກພີ່ນ້ອງຕິດຕາມເບິ່ງເດີເນາະ ເຂດນ້ອງນ້ອຍເຮົາຊິເປັນຈັ່ງໃດ. ມື້ນີ້ກະທາງພໍ່ຊ່າງຊິເລີ່ມງານມື້ນີ້ເລີຍພີ່ນ້ອງເອີຍ. ພໍ່ຊ່າງຊິໄປເລີ່ມງານເຮືອນນ້ອງນ້ອຍແບບສາຍພາແລັບນະພີ່ນ້ອງເອີຍເນາະ ມື້ນີ້ເນາະ. ໂດຍ ເອົາ ພໍ່ຊ່າງ ດຽວພໍ້ກັນໃໝ່ເດີພີ່ນ້ອງ ພໍ່ຊ່າງເດີເນາະ. ໂດຍ ສະບາຍດີ. ເຈົ້າ ສະບາຍດີ.